ເມນູນີ້ຫົວໜ້າເພິ່ນຂໍມາ ເພິ່ນວ່າຢາກກິນແຮງ ແບບວ່າບໍ່ໄດ້ກິນດົນແລ້ວ ກໍເລີຍຈັດໃຫ້ເພິ່ນ. ວັດຖຸດິບຫຼັກມື້ນີ້ຈະເປັນໝູສາມຊັ້ນ ພີ່ນ້ອງປ້ອງປາຍ. ຄັນຜູ້ໃດບໍ່ກິນໝູສາມຊັ້ນ ຢ້ານມັນ ສາມາດເອົາສັນມາເຮັດກໍໄດ້ເນາະ. ໄດ້ໝູສາມຊັ້ນມາແລ້ວ ເອົາມາລ້າງທຳຄວາມສະອາດ ແລ້ວກໍລືບນ້ຳມັນອອກແລ້ວ ຫຼັງຈາກນັ້ນເຮົາກໍຊິມາຫັ່ນ ຫັ່ນເປັນລູກເຕົ໋ານະພວກເຈົ້າເນາະ. ແຕ່ວ່າກໍແລ້ວແຕ່ຜູ້ມັກເດີ ຄັນສົມມຸດຜູ້ໃດບໍ່ມັກຫັ່ນລູກເຕົ໋າ ຈະຫັ່ນແບບໃດກໍໄດ້. ແລ້ວຫຼັງຈາກນັ້ນເຮົາກໍນຳໄປຜັດ ຫຼືວ່າໄປຂົ້ວໃຫ້ນ້ຳມັນມັນອອກກ່ອນເນາະ. ຂ້ອຍຊິໃຊ້ເປັນກະທະເດັກໂຕນີ້ເລີຍ. ຜັດໄປຜັດມາ ຄົນໄປຄົນມາ ມີຄວາມຮູ້ສຶກວ່າມັນບໍ່ຖະໜັດ ກໍເລີຍປ່ຽນໝໍ້ ພີ່ນ້ອງເອີຍ ປ່ຽນໝໍ້ກະທະເນາະ. ຜັດໃຫ້ມັນໜ້າຕາ ແລະ ສີສັນປະມານນີ້. ຫຼັງຈາກນັ້ນເຮົາຕັກເອົາໝູສາມຊັ້ນເຮົາຂຶ້ນມາພັກໄວ້ກ່ອນເລີຍ. ຂ້ອຍຊິໃຊ້ໝໍ້ໂຕເກົ່ານີ້ເລີຍທີ່ບໍ່ລ້າງ. ແລ້ວຫຼັງຈາກນັ້ນຂ້ອຍກໍຊິໃຊ້ເປັນກະທຽມຈີນທຸບ ແລ້ວໃສ່ລົງໄປໃນໝໍ້ນ້ຳມັນ ຜັດຈົນໃຫ້ມັນສົ່ງກິ່ນຫອມຂຶ້ນມາ. ກໍແມ່ນວ່າເອົາໝູສາມຊັ້ນທີ່ເຮົາຕັກຂຶ້ນເມື່ອກີ້ລົງໄປໃສ່ໃນໝໍ້ກະທະຄືນ ແລ້ວກໍເຕີມດ້ວຍນ້ຳພີ່ນ້ອງ. ນ້ຳນີ້ຂ້ອຍໃສ່ນີ້ຕາມທີ່ເຫັນເລີຍເດີ ເກືອບຖ້ວມໝູ. ສ່ວນການປຸງລົດແມ່ນຂ້ອຍໃສ່ນ້ຳມັນຫອຍລົງໄປ ແລ້ວກໍໃສ່ນ້ຳປາພີ່ນ້ອງ. ໃສ່ໂຊຍຸຍີ່ປຸ່ນ ຄັນໃຜບໍ່ມີໂຊຍຸສາມາດໃສ່ຊີອິ້ວຂາວກໍໄດ້. ໃສ່ຕາມດ້ວຍຊີອິ້ວດຳຫວານລົງໄປໜ້ອຍໜຶ່ງເພີ່ມສີ ໃສ່ຜົງນົວທີ່ຂາດບໍ່ໄດ້ ໃສ່ຕາມດ້ວຍນ້ຳຕານ ນ້ຳຕານນີ້ໃສ່ເປັນນ້ຳຕານໝາກພ້າວກໍໄດ້ ຫຼືໃຜບໍ່ມີນ້ຳຕານໝາກພ້າວໃສ່ນ້ຳຕານຊາຍກໍໄດ້. ປິດຝາໄວ້ຈົນກວ່າໝູມັນຈະເລີ່ມນຸ້ມ ຫຼືວ່ານ້ຳມັນເລີ່ມແຫ້ງໄດ້ທີ່ພີ່ນ້ອງ. ໜ້າຕາ ແລະ ສີສັນມັນກໍຈະປະມານນີ້ເລີຍ ຊອດແບບເຂັ້ມຂຸ້ນຂະໜາດ. ຄັນໃຜມັກກິນໝູສາມຊັ້ນ ຫຼືວ່າສະໄຕອາຫານແບບນີ້ ຄືຊິຢາກກິນເນາະ. ສ່ວນຫົວໜ້າຂ້ອຍນີ້ມັກແທ້ມັກວ່າເລີຍ. ຊີມເບິ່ງລົດຊາດ ຄັນມັນໂອເຄ ຕັກໃສ່ຈານ ເອົາໄປເສີບໃຫ້ລາວພວກເຈົ້າ. ປາດ ລາວວ່າແຊບແທ້ແຊບວ່າ ເພິ່ນວ່າລະລາຍໃນປາກພຸ້ນລະຄວາມແຊບ. ໂດຍສະເພາະອາຫານແບບໃດທີ່ວ່າມັນມີລົດຊາດທີ່ຫວານໆໜ້ອຍໆໜຶ່ງນີ້ຄືເລີດໂລດ.